ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາຣີວິວຕົວເຄື່ອງສະແກນລົດ ໂຕນີ້ເປັນລາຄາຖືກນະ ໂຕນີ້ນະ. ຍີ່ຫໍ້ນີ້ ສ່ວນຫຼາຍຕົວຍີ່ຫໍ້ນີ້ມັນຈະອ່ານໄດ້ແຕ່ລົດວີໂກ້ເນາະ, ແຕ່ມັນອ່ານໄດ້ແຊມກັບຣີໂວເນາະ ລຸ້ນໃໝ່. ໂຕລຸ້ນວີໂກ້ 2005 ຫາ 2011 ມັນບໍ່ໄດ້ນະ ໂຕນີ້ນະ. ແລະ ແນະນຳວ່າໂຕນີ້ສາມາດກວດໄດ້ລົດນິສານລຸ້ນໃໝ່ເນາະ, ມິດຊູບິຊິລຸ້ນໃໝ່ເນາະ ນິວນີ້ລະ. ແຕ່ວ່າຖ້າໃຊ້ຕົວລຸ້ນເກົ່າ ລົດລຸ້ນເກົ່ານະ ແນະນຳຕົວໃຊ້ຕົວທີ່ຂ້າພະເຈົ້າລົງວິດີໂອ ອັນນັ້ນ ລົງຢູທູບກ່ອນຫັ້ນ ຕົວນັ້ນມັນດີກວ່າ ຕົວນັ້ນນະ. ຕົວນີ້ເຮົາສຽບໃສ່ລົດເນາະ, ຕົວນີ້ສາມາດອ່ານໄດ້ລົດຢູໂຣບ ລົດອາເມລິກາ ລົດເອເຊຍ ລົດຈີນນະ ແຕ່ຈະຕະກຸນເອັກຊັງເນາະ. ຫຼັງຈາກນີ້ແລ້ວ ທ່ານຕ້ອງເຂົ້າຕົວນີ້ ມັນຈະມີເມນູຫຼາຍນະ ຈະຫຍ້ຳລົງ ຫຍ້ຳລົງເນາະ. ໂອເຄ ຫ້ອງກວດຫ້ອງນີ້ ເອັນເຕີເນາະ, ຈະກົດເອັນເຕີ ມັນຈະກວດອໍໂຕ້ເນາະ, ກົດອໍໂຕ້ມັນຈະເຂົ້າໄປອີກ. ຂ້າພະເຈົ້າຈະກົດເອັນເຕີ ກົດເອັນເຕີອີກ. ໂອເຄ ຫ້ອງນີ້ຫ້ອງອ່ານໂຄດ ຫ້ອງນີ້ຫ້ອງລົບນະ, ຫຍ້ຳລົງເນາະ ຫຍ້ຳຂຶ້ນລົງ ຕົວນີ້ອອກ ຕົວນີ້ໂອເຄ ແຕ່ຫຍ້ຳລົງ ຕົວນີ້ຖ້າມັນມີໂຄດເນາະ ຫ້ອງອ່ານໂຄດມັນຈະຫຍ້ຳຂຶ້ນ ເອັນເຕີເນາະ. ຫ້ອງນີ້ມີໂຄດຄ້າງບໍ່? ເຄີເຣັນບໍ່ມີ ກັບຄືນ ເພັນດິງມີບໍ່? ບໍ່ມີເນາະ ບໍ່ມີໂຄດຄ້າງ. ໂອເຄ ຫ້ອງລົບໂຄດຫ້ອງນີ້ນະ, ຖ້າມີໂຄດຄ້າງກໍຫ້ອງເທິງນີ້ເນາະ, ທ່ານຈະມາລົບໃສ່ຕົວກົດຕົວນີ້ເນາະ. ໂອເຄ ຖ້າຕົກລົງ ເວລາທີ່ທ່ານລົບໂຄດນະ ບໍ່ຕ້ອງຕິດຈັກເດີ ມອດກະເຈເນາະ, ເປີດກະເຈໃນສະພາບອອນ ແລ້ວມອດຈັກເນາະ. ຫ້ອງນີ້ຫ້ອງດາຕ້າສະຕຣີມເນາະ, ຫ້ອງດາຕ້າເຮົາສາມາດເບິ່ງໄດ້ ເອັນເຕີອີກເນາະ. ຕົວນີ້ເຮົາສາມາດອ່ານໄດ້ຄ່າ ເຊັ່ນ ມີຄ່ານ້ຳມັນ ຄ່າຫົວ ຄ່າຈູດເຊື້ອເພີງ, ຕົວນີ້ຄວາມຮ້ອນຂອງຈັກ, ຕົວນີ້ມັນລອບຈັກ ເບິ່ງ ແມັບເຊັນເຊີ ເຊັນເຊີແມັບ A4 ລອບຈັກນະ ມັນໄດ້ຮອດໄດ້ຊາກເນາະ. ເບິ່ງ ໂອເຄ ຕົວນີ້ໄດ້ຊາກນະ ມັນໄດ້ຮອດໄດ້ຊາກເນາະ. ເຄື່ອງນີ້ດີ ແຕ່ວ່າເສຍດາຍມັນກວດບໍ່ໄດ້ຕະກຸນນັ້ນນະ ວີໂກ້ລຸ້ນປີ 2005 ຫາ 2011 ຕົວນີ້ກວດບໍ່ໄດ້ ຕົວນີ້. ໂອເຄ ຂ້າພະເຈົ້າຈະລົງຫ້ອງກຣາຟິກເນາະ, ຫ້ອງກຣາຟິກນະ ຂ້າພະເຈົ້າຈະເລືອກລົງເນາະ, ເຂົາຈະດຶງ ກົດລົງ ກົດລົງ. ຕົວນີ້ລອບຈັກນະ ກົດເອັນເຕີໃຫ້ມັນມີລູກສອນຕົວນີ້ ກັບຄືນ ແມ່ນບໍ່? ຕົວນີ້ຈະເປັນເສັ້ນແຫຼະ ຕົວນີ້ເປັນເສັ້ນ ຕົວນີ້ ຂ້າພະເຈົ້າເລັ່ງລົດມັນຈະຂຶ້ນ ຂຶ້ນ ຂຶ້ນ. ຕົວນີ້ລອບຈັກນະ ຕົວນີ້ນະ. ເຄື່ອງນີ້ມັນໂອເຄຢູ່ ໃຊ້ໄດ້. ຕົວນີ້ແທັສເຊັນເຊີໄດ້ນະ ແທັສເຊັນເຊີ ກວດເຊັນເຊີ. ຕົວນີ້ອ່ານຂໍ້ມູນລົດກໍໄດ້ນະ, ຕົວນີ້ເປັນອ່ານ ສາມາດອ່ານໄດ້ເລກຖັງ ວິນໂຄດຈະເປັນເລກຖັງ ແລະ ເລກຈັກພ້ອມເນາະ. ກ້ອງ ECU ຂອງລົດຄັນນີ້ມັນ ຕົວເລກຖັງມັນຕົວນີ້ ເລກຈັກຕົວນີ້ມັນຕົງກັນເລີຍ ຕົວນີ້.